ມາ ມື້ນີ້ມາກິນເຝີເສັ້ນໃຫຍ່ ນີ້ຕ້ອງເລືອດເນັ້ນໆ ຊີມຈວດຈາດ ລົດຊາດທີ່ມັກ ລົດຊາດທີ່ຄຸ້ນເຄີຍ ເຝີຊີ້ນງົວ ກ໋ວຍຕຽວນ້ຳໃສ ແມ່ນນະ ຄົນໃດກໍວ່າ ກິນໄປແລ້ວກໍລົມໄປແຫຼະ. ມື້ນີ້ມີຄົນມາກິນເຂົ້າຢູ່ເຮືອນແດ່ນີ້ ກໍແບບໄດ້ໃຊ້ສຽງພາກເອົາ ຈະໃຫ້ໄດ້ຍິນສຽງສົດໆ ນີ້ໝາກພິກ ກະຈວບຈັບ ຈວບຈັບ ຈັບ ບອກເລີຍວ່າບໍ່ເຜັດໃຫ້ມັນຮູ້ໄປວ່າຊັ້ນ ແຕ່ວ່າມັນກໍແລ້ວແຕ່ຄົນມັກເນາະ. ໝາກຖົ່ວນີ້ຂອງແກ້ມຢ່າງດີນີ້ ກະປິເລັກນ້ອຍ ນີ້ຄຳເນັ້ນໆຂອງແທ້ນະ ນີ້ ຈະກິນຄຳໃຫຍ່ກໍເກງໃຈຄົນຢູ່ ມັນມີຄົນຢ້ຽມເນາະ ຢູ່ເຮືອນເນາະ. ນີ້ໃສ່ຈວບຈາບ ຈວບຈາບ ຄັກສຸດ ແບບແຊບແບບນົວແຮງຫັ້ນນະ. ນີ້ໝາກພິກໃສ່ອີກແລ້ວ ເນາະ ຕາມທີ່ມັກຫັ້ນແຫຼະ ມັນກໍໄດ້ກໍກິນເທົ່ານັ້ນ. ມີຄົນນັ້ນມາກິນເຂົ້ານຳກັນຫຼາຍຄົນ ນີ້ຄຳໃຫຍ່ໂຕໆເລີຍ ກິນໄປແດ່ ອາຍໄປແດ່ວ່າຊັ້ນ. ເຈົ້າວ່າ ໂອ້ຍ ຜູ້ສາວນີ້ກິນຄຳໃຫຍ່ແທ້ວ່າຊັ້ນ. ບໍ່ໄດ້ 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 ລັກອັດຄລິບກໍບໍ່ໃຫ້ເຂົາຮູ້ອີກເດ້ ວ່າລັກອັດຄລິບ. ນີ້ໝາກພິກອີກແລ້ວ ນີ້ຂອງຄັກນະ ຈອບ ຈັບ ຈັບ ຈັບ. ບາງຄົນຄິດວ່າມັນບໍ່ເຜັດ ຄັນບໍ່ເຜັດແນະນຳໃຫ້ໄປລອງຊິມເນາະ. ນີ້ ແບບກອບໂຄດຄັກເລີຍນະ ຢາກໃຫ້ໄດ້ຍິນສຽງສຸດຄວາມກອບຫັ້ນນະ ຄວາມກອບຂອງໝາກເຜັດຫັ້ນນະ. ນີ້ ອັນນີ້ກໍເລືອດໝູເນາະ ຊິກເນເຈີເວລາກິນເຝີ ຫຼືວ່າເຂົ້າປຽກນີ້ ຕ້ອງໄດ້ໃສ່ໃດ໋ ຕ້ອງແບບ ຕ້ອງໄດ້ເພີ່ມພ້ອມຫັ້ນນະ. ປົກກະຕິຢູ່ຮ້ານເຂົາໃຫ້ໜ້ອຍ ແຕ່ອັນນີ້ເຮົາເຮັດກິນເອງຢູ່ເຮືອນເນາະ. ເອົາ ໝາກເຜັດອີກແລ້ວ ໂອ້ຍ ອີນາຍນີ້ຕັ້ງມັກສຸດ ຕ້ວຍໃສ່ກະປິຄັກໆຫັ້ນນະ. ເອົາ ສົບມັນເລີ່ມບຶນລະ ສົບມັນເລີ່ມເຈີມາລະ. ເອົາ ສູດ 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 ສູດແຮງບໍ່ໄດ້ເດ້ ສະເດັນເຂົ້າຕາ. ກັດເຂົ້າໄປອີກ ເວົ້າແລ້ວກໍກືນນ້ຳລາຍ ພາກໄປແລ້ວກໍກືນນ້ຳລາຍໄປນຳ ຢາກກິນອີກໜຶ່ງ ພາກແລ້ວກໍໄປເຮັດກິນໃໝ່ອີກຖ້ວຍໜຶ່ງ. ໂພດໄດ໋ເນາະ ພໍດີເລີຍແຫຼະ ມື້ໜຶ່ງກິນຫຼາຍ ໂອ້ຍ ມື້ໜຶ່ງເຂົາເອົາໄປລ້ຽງບໍ່ໄຫວເນາະ ຕາຍແລ້ວ ອີກກັບມາສົ່ງແມ່ລາວນີ້ນະ. ເອົາ ຈວດ ຢາກໃຫ້ໄດ້ຍິນສຽງສວດແຮງໆສຸດນີ້. ເອົາ ໝາກເຜັດ ອ້າວ ອ້າວ ສີແດງແທງໃຈວ່າຊັ້ນ. ເອົາ ບໍ່ເຜັດເບິ່ງແຕ່ປາກມັນຫັ້ນແຫຼະ. ເອົາ ໝາກຖົ່ວນີ້ເປັນຫຍັງທີ່ແບບ ເອົາ ມືລັດເຂົ້າມາໃນກ່ອງຂ້ອຍ ຄັກເນາະ ບໍ່ຮູ້ບໍວ່າຕັ້ງກ່ອງຢູ່ຫັ້ນນາ ດີແຕ່ກໍບໍ່ແມ່ນແມງວັນ. ນີ້ຄຳໃຫຍ່ໆ ຈວບເຂົ້າໄປ ດູດ ດູດ ເອົາ ສູດເຂົ້າໄປຄັກໆ ຖືກຕາເຈົ້າຂອງຫັ້ນຊະ ອັນໝາກ ອັນນ້ຳແຈ່ວ ເອົາ ໝາກເຜັດມາອີກແລ້ວ. ບາງຄົນວ່າ ກິນເຜັດໄດ້ຈັ່ງໃດ ກະແນວຄົນມັນມັກເນາະ ວ່າຊັ້ນ ມາເປັນສວນກໍຄືອີ່ໝົດເປັນສວນ ວ່າຊັ້ນ. ນີ້ ເອົາອີກ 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 ໝາກເຜັດເກັບໃໝ່ໆເລີຍໄດ໋ນີ້ນະ ແບບໂຄດກອບ ຄວາມກອບເລີຍນະ. ນີ້ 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 ຂອງແທ້ ບໍ່ເຜັດໃຫ້ມັນຮູ້ໄປ ແບບຄຳຕໍ່ຄຳເລີຍຫັ້ນນາ. ຊີ້ນງົວເນາະ ເອົາ ສູດນ້ຳ ເປັນຂອງລຳທີ່ສຸດ ສວດ ໂອ້ຍ ນ້ຳຍ້ອຍ ຄັກໆໆໆ ມັນເປັນອາຫານທີ່ແບບກິນແລ້ວບໍ່ເບື່ອນະ ແບບອາຫານຂອງຄົນລາວສ່ວນຫຼາຍກໍກິນແນວນີ້ເນາະ ແມ່ນຄົນລາວຄົນໄທກໍກິນເນາະ. ເອົາ ໝາກເຜັດອີກ ຄົນໄທກໍເອີ້ນກ໋ວຍຕຽວ ແຕ່ຄົນລາວເຂົາເອີ້ນເຝີ ເຂົ້າປຽກ ເຂົ້າຊອຍຊີ້ນະ. ແຕ່ວ່າຂອງໄທກໍກິນໄດ້ຫັ້ນແຫຼະ ແຕ່ວ່າຂ້ອຍກິນບໍ່ໄດ້ ຂ້ອຍແພ້ນ້ຳຕົກ ແພ້ກ໋ວຍຕຽວເນາະ. ເອົາ ເລືອດຕອນໃຫຍ່ໆ ເນັ້ນໆ ເຕັມປາກເຕັມຄຳ ກິນແປັບດຽວໜຶ່ງ ກິນໄປກິນມາເບິ່ງ ເຕັມຖ້ວຍຈົນຈະໝົດລະ. ມັນໃຜຈະກ້າຮັບໄປລ້ຽງນຳເນາະ ກິນດຸກິນໄດ້ຂະໜາດນີ້ນະ ບໍ່ມີໃຜກ້າເອົາໄປລ້ຽງລະຕິ ກິນຫຼາຍເຂົາ ໂອ້ ລ້ຽງບໍ່ໄຫວແລ້ວອີນາຍນີ້ນະ. ເອົາ ໝາກເຜັດອີກ ຕ້ວຍໝາກເຜັດກໍເກັ່ງອີກ ເຂົາບໍ່ມີໃຜກ້າເອົາໄປລ້ຽງແຫຼະ ໂອ້ຍ.